ສະບາຍດີ ແລ້ວກໍສະຫວັດດີເນາະພີ່ນ້ອງ ເຂົ້າສູ່ຊ່ອງໄກ່ແກ້ວນາພູເຫຼັກ ພີ່ນ້ອງ. ມື້ນີ້ຊິພາມາເບິ່ງວິຖີຊີວິດວ່າໄກ່ແກ້ວເຮັດຫຍັງແຕ່ລະມື້ເນາະພີ່ນ້ອງເນາະ. ຊິມາເບິ່ງສວນສາລີເນາະພີ່ນ້ອງເນາະ ທີ່ແມ່ເພິ່ນປູກໄວ້ເນາະ. ນີ້ມາເບິ່ງເນາະ ນີ້ພີ່ນ້ອງ ສວນສາລີ ແມ່ເພິ່ນປູກໄວ້ເນາະ ກໍມີສວນໝາກພິກເນາະພີ່ນ້ອງເນາະ. ນີ້ສາລີກໍບໍ່ໄດ້ຫຼາຍດອກ ປູກໄວ້ກິນເອງແຫຼະໃນຄອບຄົວນີ້ເນາະ ບໍ່ໄດ້ປູກຂາຍດອກພີ່ນ້ອງ. ນີ້ຕົ້ນໄມ້ ຮອດມື້ຮອດຍາມຂອງຄົນບ້ານນອກບ້ານນາເຮົານີ້ເນາະພີ່ນ້ອງເນາະ ກໍຄືອາຊີບຊາວນາເນາະພີ່ນ້ອງ. ແບບຮອດລະດູການມັນແລ້ວກໍຕ້ອງເຮັດເນາະພີ່ນ້ອງເນາະ. ມັນບໍ່ຄືຄົນໃນເມືອງໃດ໋ພີ່ນ້ອງ ຄືແບບຄົນໃນເມືອງເຂົາເຮັດງານເຮັດການ ແລ້ວກໍຈະມີເງິນກິນເນາະ ອາຊີບເຂົາເນາະ. ສ່ວນອາຊີບເຮົາກໍຊາວນາກໍເຮັດເນາະ. ນີ້ພີ່ນ້ອງ ດຳໄຮ່ດຳນາເລີຍເດີພີ່ນ້ອງ. ທາງພຸ້ນກໍຈະເປັນກາເນາະພີ່ນ້ອງ. ອັນນີ້ສ່ວນນີ້ເຮົາໄຖໄວ້ເນາະ ບໍ່ມີນ້ຳກໍໄຖໄວ້ເນາະ. ນີ້ແຫຼະ.